ສະບາຍດີພີ່ນ້ອງ ມາ ມື້ນີ້ກິນເຂົ້ານຳກັນ ໄດ້ຜັດກະເພົາເອັນງົວເນາະ ໃສ່ໝາກຖົ່ວເນາະ ເຜັດໆນຳກັນເນາະ ກິນເຂົ້າໜຽວຄືເກົ່າພີ່ນ້ອງ ເຂົ້າໜຽວໜຶ້ງແລ້ວໃໝ່ໆ ມາ ແຊບໆນຳກັນເນາະ ກິນເຂົ້າແລງມື້ນີ້ເນາະ ຄຶດຢາກຜັດກະເພົາ. ເຂົ້າກໍຮ້ອນໆ. ເອັນງົວແຕ່ວ່າບໍ່ຫຍາບ ເປັນງົວນ້ອຍ. ຜັດກະເພົາຕ້ອງຜັດເຜັດໆ. ກິນກັບເຂົ້າເຈົ້າກໍແຊບ ແຕ່ວ່າມື້ນີ້ບໍ່ໄດ້ຫຸງ. ໄດ້ໃບກະເພົາມາແຕ່ເຮືອນເອື້ອຍ ເພິ່ນປູກ ໄປຫຼິ້ນນຳເພິ່ນວານນີ້ເກັບມາ. ກິນຫຍັງກໍແຊບ ເຮັດເອງ ຢາກຫຍັງກໍເຮັດເອົາ. ປອດໄພ ບໍ່ຕ້ອງໄປຊື້ໃຜ. ຜັດກະເພົາໝູກໍແຊບ ໝູກອບ. ຫາຍາກຫຼາຍແຖວນີ້. ສຽງເຂົາເຈົ້າໄຂປະຕູ ຢູ່ຫ້ອງແຖວນີ້. ເຂົ້າກັນໜຽວ. ບຄືເກົ່າພີ່ນ້ອງ. ຜັດກະເພົາເອັນງົວເນາະ ໃສ່ບັກຖົ່ວ.